ສປປ ລາວ, ໄທ ແລະ ມາເລເຊຍ ລົງນາມໃນສັນຍາ Energy Wheeling Agreement EWA ເພີ່ມການສົ່ງໄຟຟ້າຂ້າມແດນໄປສິງກະໂປອີກເທົ່າຕົວ. ຄວາມຮ່ວມມືດັ່ງກ່າວມີຂຶ້ນພາຍໃຕ້ໂຄງການບູລະນາການພະລັງງານໄຟຟ້າລະຫວ່າງ ສປປ ລາວ, ໄທ, ມາເລເຊຍ, ສິງກະໂປ ໄລຍະທີ 2 LTMS PIP 2.0. ເປົ້າໝາຍແມ່ນເພື່ອຂະຫຍາຍຂີດຄວາມສາມາດໃນການຊື້ຂາຍ ແລະ ສົ່ງຜ່ານພະລັງງານຂ້າມພົມແດນ, ເສີມສ້າງຄວາມໝັ້ນຄົງດ້ານພະລັງງານ ແລະ ຍູ້ແຮງການຫັນປ່ຽນໄປສູ່ພະລັງງານສະອາດໃນອາຊຽນ. ພິທີລົງນາມດັ່ງກ່າວໄດ້ຈັດຂຶ້ນຢ່າງເປັນທາງການຢູ່ທີ່ສຳນັກງານໃຫຍ່ການໄຟຟ້າຝ່າຍຜະລິດແຫ່ງປະເທດໄທ ກຟຜ ໂດຍມີທ່ານ ສຸກສະຫວາດ ໂສສຸພັນ ຮອງຜູ້ອຳນວຍການລັດວິສາຫະກິດໄຟຟ້າລາວ EDL, ທ່ານ ນະລິນ ເຜົ່າວານິດ ຜູ້ວ່າການ ກຟຜ ແລະ ທ່ານ ຮັສມາລິຊານ ຮາຊັນ ຜູ້ບໍລິຫານຈາກການໄຟຟ້າມາເລເຊຍ TNB ເປັນຜູ້ລົງນາມ, ຕາມການລາຍງານຂອງການໄຟຟ້າແຫ່ງປະເທດໄທ. ການລົງນາມໃນໄລຍະທີ 2 ນີ້ແມ່ນການສືບຕໍ່ຄວາມສຳເລັດຈາກໄລຍະທີ 1 ໂດຍມີລາຍລະອຽດທີ່ໜ້າສົນໃຈດັ່ງນີ້: ເພີ່ມປະລິມານໄຟຟ້າ, ຂະຫຍາຍການຊື້ຂາຍຈາກເດີມ 100 ເມກາວັດ ເປັນສູງສຸດບໍ່ເກີນ 200 ເມກາວັດ. ໄລຍະເວລາ, ກວມເອົາໄລຍະເວລາ 2 ປີ. ຮູບແບບການສົ່ງຜ່ານ ແມ່ນການນຳສົ່ງກະແສໄຟຟ້າທີ່ຜະລິດໃນ ສປປ ລາວ ສົ່ງຕໍ່ໄປຍັງສິງກະໂປ ໂດຍຜ່ານລະບົບຕາໜ່າງໄຟຟ້າຂອງໄທ ແລະ ມາເລເຊຍ. ໂຄງການ LTMS PIP ໄລຍະ 2 ນີ້ ໄດ້ກຳນົດເສັ້ນທາງການສົ່ງຜ່ານພະລັງງານໄວ້ສອງແບບຄື ພະລັງງານສະອາດຈາກ ສປປ ລາວ ສົ່ງໄປຍັງສິງກະໂປ ໃນປະລິມານຕ່ຳສຸດ 30 ເມກາວັດ ແລະ ສູງສຸດບໍ່ເກີນ 100 ເມກາວັດ. ພະລັງງານຈາກມາເລເຊຍ ເປັນການຊື້ຂາຍໄຟຟ້າຈາກມາເລເຊຍໄປສິງກະໂປ, ຊຶ່ງເມື່ອລວມກັບພະລັງງານສະອາດຈາກ ສປປ ລາວ ແລ້ວ, ຈະມີປະລິມານລວມສູງສຸດບໍ່ເກີນ 200 ເມກາວັດ. ທ່ານ ສຸກສະຫວາດ ຮອງຜູ້ອຳນວຍການລັດວິສາຫະກິດໄຟຟ້າລາວ EDL ໄດ້ກ່າວເນັ້ນຢ້ຳວ່າ EDL ພ້ອມແລ້ວທີ່ຈະສືບຕໍ່ຄວາມສຳເລັດຂອງໂຄງການ LTMS PIP ໃນຖານະເປັນຜູ້ບຸກເບີກການຈັດຫາພະລັງງານສະອາດໃຫ້ແກ່ພາກພື້ນອາຊຽນ. ການຮ່ວມມືຄັ້ງນີ້ຖືກຖືວ່າເປັນບາດກ້າວບຸກທະລຸຂອງຍຸດທະສາດ ASG ທີ່ມຸ່ງເນັ້ນການບໍລິຫານຈັດການຊັບພະຍາກອນພະລັງງານຮ່ວມກັນໃນພາກພື້ນ. ມັນຊ່ວຍເພີ່ມຄວາມຍືດຫຍຸ້ນໃຫ້ກັບລະບົບໄຟຟ້າ ແລະ ຮອງຮັບການປ່ຽນຜ່ານໄປສູ່ການເປັນພາກພື້ນທີ່ມີຄາບອນຕ່ຳ ຫຼື Low Carbon ໃນອະນາຄົດ. ຈາກ 3 ສູ່ 80 ໂຄງການ, ການເຕີບໂຕແບບກ້າວກະໂດດຂອງເຂື່ອນໄຟຟ້າໃນປະເທດລາວ. ທ່ານຮູ້ຫຼືບໍ່ວ່າ ສປປ ລາວ ໄດ້ກາຍເປັນໜຶ່ງໃນປະເທດທີ່ມີການພັດທະນາເຂື່ອນໄຟຟ້າພະລັງງານນ້ຳໄວທີ່ສຸດໃນພາກພື້ນ? ພາຍໃນເວລາພຽງ 40 ປີ, ຈຳນວນເຂື່ອນໄຟຟ້າໄດ້ເພີ່ມຂຶ້ນຈາກ 3 ແຫ່ງໃນປີ 1980 ມາເປັນ 80 ແຫ່ງໃນປີ 2023 ເຊິ່ງເປັນການເຕີບໂຕທີ່ສຳຄັນຢ່າງຍິ່ງ. ໃນປີ 1980 ປະເທດລາວມີພຽງ 3 ເຂື່ອນໄຟຟ້າເທົ່ານັ້ນ. ຮອດປີ 2000 ຕົວເລກນີ້ເພີ່ມຂຶ້ນເປັນ 7 ແຫ່ງ ດ້ວຍກຳລັງຕິດຕັ້ງ 267 ເມກາວັດ. ແຕ່ໄລຍະເວລາພຽງ 23 ປີທີ່ຜ່ານມາ, ລະຫວ່າງປີ 2000 ຫາປີ 2023 ປະເທດລາວໄດ້ສ້າງເຂື່ອນໄຟຟ້າໃໝ່ເຖິງ 73 ແຫ່ງ, ເຮັດໃຫ້ຈຳນວນເຂື່ອນໄຟຟ້າທັງໝົດເພີ່ມຂຶ້ນເປັນ 80 ແຫ່ງ. ການເຕີບໂຕຂອງເຂື່ອນໄຟຟ້າໃນປະເທດລາວສາມາດແບ່ງອອກເປັນ 3 ໄລຍະຄື: ໄລຍະທີ 1 ລະຫວ່າງປີ 1961 ຫາປີ 1980 ມີພຽງ 3 ເຂື່ອນໄຟຟ້າ, ມີກຳລັງຕິດຕັ້ງລວມ 33.4 ເມກາວັດ. ໄລຍະທີ 2 ລະຫວ່າງປີ 1980 ຫາປີ 2000 ມີ 7 ເຂື່ອນ, ມີກຳລັງຕິດຕັ້ງລວມ 267.5 ເມກາວັດ. ໄລຍະທີ 3 ລະຫວ່າງປີ 2000 ຫາປີ 2023 ມີທັງໝົດ 80 ເຂື່ອນໄຟຟ້າ ແລະ ໂຄງການອື່ນໆ ລວມກຳລັງຕິດຕັ້ງ 11,692 ເມກາວັດ. ການເຕີບໂຕໄລຍະທີ 3 ນັ້ນ ເປັນການເຕີບໂຕແບບກ້າວກະໂດດຢ່າງແທ້ຈິງ, ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງປະເທດລາວ ໃນການພັດທະນາແຫຼ່ງຜະລິດພະລັງງານໄຟຟ້າດ້ວຍພະລັງງານນ້ຳ. ບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື ຜຟລ ມີບົດບາດສຳຄັນໃນການພັດທະນາພະລັງງານໄຟຟ້າ ຂອງປະເທດລາວ. ໃນທ້າຍປີ 2023 ພຟລ ມີກຳລັງຕິດຕັ້ງລວມ 1,737 ເມກາວັດ, ກວມເອົາປະມານ 14.96% ຂອງກຳລັງຕິດຕັ້ງລວມຂອງ ສປປ ລາວ. ພຟລ ມີວິໄສທັດທີ່ຈະເປັນບໍລິສັດນຳໜ້າໃນການຜະລິດພະລັງງານໄຟຟ້າທີ່ໝັ້ນຄົງ ແລະ ຍືນຍົງ, ພ້ອມທັງໃຫ້ບໍລິການຄຸ້ມຄອງ ແລະ ບຳລຸງຮັກສາໂຮງງານຜະລິດໄຟຟ້າໃນປະເທດລາວ ແລະ ພູມິພາກ. ນອກຈາກເຂື່ອນໄຟຟ້າ 80 ແຫ່ງແລ້ວ, ປະເທດລາວຍັງມີແຫຼ່ງພະລັງງານອື່ນໆອີກ 17 ແຫ່ງ, ລວມທັງພະລັງງານແສງຕາເວັນ, ຊີວະມວນ ແລະ ຄວາມຮ້ອນຖ່ານຫີນ, ເຮັດໃຫ້ມີແຫຼ່ງພະລັງງານທັງໝົດ 97 ແຫ່ງ, ກຳລັງຕິດຕັ້ງລວມ 11,677 ເມກາວັດ. ແລະ ນີ້ແມ່ນ 10 ເຫດຜົນທີ່ປະເທດລາວມີແຫຼ່ງພະລັງງານນ້ຳເພີ່ມຂຶ້ນຢ່າງໄວວາ. ໜຶ່ງ, ເນື່ອງຈາກພູມສັນຖານທີ່ເໝາະສົມ. ປະເທດລາວມີພູມສັນຖານເປັນພູດອຍ ແລະ ແມ່ນ້ຳຫຼາຍສາຍ, ເຊິ່ງເໝາະສົມກັບການສ້າງເຂື່ອນ. ສອງ, ແຫຼ່ງນ້ຳອຸດົມສົມບູນ. ປະເທດລາວມີປະລິມານນ້ຳຝົນສູງ ແລະ ແມ່ນ້ຳຫຼາຍສາຍ, ເຮັດໃຫ້ມີນ້ຳພຽງພໍສຳລັບການຜະລິດໄຟຟ້າ. ສາມ, ຄວາມຕ້ອງການພະລັງງານເພີ່ມຂຶ້ນ. ຄວາມຕ້ອງການພະລັງງານທັງພາຍໃນ ແລະ ປະເທດເພື່ອນບ້ານເພີ່ມຂຶ້ນ, ເຮັດໃຫ້ປະເທດລາວມີຕະຫຼາດສຳລັບໄຟຟ້າທີ່ຜະລິດໄດ້. ສີ່, ນະໂຍບາຍສົ່ງເສີມການລົງທຶນ. ລັດຖະບານລາວມີນະໂຍບາຍສົ່ງເສີມການລົງທຶນໃນພະລັງງານນ້ຳ. ຫ້າ, ການຊ່ວຍເຫຼືອຈາກຕ່າງປະເທດ. ປະເທດລາວໄດ້ຮັບການຊ່ວຍເຫຼືອຈາກຕ່າງປະເທດໃນການພັດທະນາພະລັງງານນ້ຳ. ຫົກ, ເຕັກໂນໂລຊີທັນສະໄໝ. ການນຳໃຊ້ເຕັກໂນໂລຊີທີ່ທັນສະໄໝ ເຮັດໃຫ້ການກໍ່ສ້າງເຂື່ອນມີປະສິດທິພາບຫຼາຍຂຶ້ນ. ເຈັດ, ການພັດທະນາພື້ນຖານໂຄງລ່າງ. ການພັດທະນາພື້ນຖານໂຄງລ່າງເຊັ່ນ ຖະໜົນ ແລະ ສາຍສົ່ງໄຟຟ້າ ຊ່ວຍໃຫ້ການສ້າງເຂື່ອນງ່າຍຂຶ້ນ. ແປດ, ການສ້າງວຽກເຮັດງານທຳ. ການສ້າງເຂື່ອນສ້າງວຽກເຮັດງານທຳໃຫ້ແກ່ປະຊາຊົນ. ເກົ້າ, ການສົ່ງອອກໄຟຟ້າ. ການສົ່ງອອກໄຟຟ້າສ້າງລາຍຮັບແກ່ປະເທດຊາດ. ແລະ 10, ວິໄສທັດຂອງລັດຖະບານ. ລັດຖະບານລາວມີວິໄສທັດທີ່ຈະເຮັດໃຫ້ປະເທດລາວປະກອບສ່ວນເປັນແບັດເຕີຣີອາຊຽນ. ການເຕີບໂຕຂອງເຂື່ອນໄຟຟ້າລາວຈາກສາມແຫ່ງໃນປີ 1980 ເປັນ 70 ແຫ່ງໃນປີ 2023 ສະແດງໃຫ້ເຫັນເຖິງການພັດທະນາຢ່າງກ້າວກະໂດດໃນຂະແໜງພະລັງງານໄຟຟ້າດ້ວຍພະລັງງານນ້ຳຂອງ ສປປ ລາວ.